ມາ ທຸກຄົນ, ມື້ນີ້ເຮົາຈະພາທຸກຄົນມາຮຽນຮູ້ກ່ຽວກັບໂປຣແກຣມ Docker Desktop. ນັ້ນກໍເປັນເຄື່ອງມືທີ່ເຮົາຈຳເປັນຈະຕ້ອງໄດ້ຮຽນຮູ້ເພື່ອໃນການສ້າງ AI ໃນການເຊື່ອມຕໍ່ຂອງເຮົາ, ໃນການພັດທະນາຊອບແວຂອງເຮົາ. ເພາະວ່າໂຕນີ້ຈະເປັນໂຕເຊື່ອມຕໍ່ລະຫວ່າງການນັກພັດທະນາ ແລະ Production ອອກມາໃຫ້ມັນເປັນໄກລາຍຄືແນວໃດ. ໃນທີ່ນີ້ຄຳສັ່ງທີ່ເຮົາຈະຕ້ອງຮຽນຮູ້ນັ້ນກໍຄື Image Volume ໂຕນີ້ Container ນີ້ເນາະ. ໃນ Container ໃນໂປຣແກຣມຂອງເຮົານີ້ ເພາະວ່າເຮົາຈະສາມາດໃຫ້ໂປຣແກຣມເຮົາທົດລອງຣັນໄດ້. ເຮົາເຮັດຢູ່ Windows ກໍສາມາດໃຫ້ໄປຣັນຢູ່ໃນ Mac ໄດ້, ເຮັດຢູ່ Mac ກໍສາມາດໃຫ້ມັນໄປຣັນຢູ່ Linux ໄດ້ ແລ້ວກໍເຮັດໃຫ້ເຮົາສາມາດເຊື່ອມຕໍ່ເຂົ້າ localhost ໄດ້ເດ້. ໂຕນີ້ໃນ data ໂຕນີ້ໃນ container ນີ້ເນາະ ເຮົາຈະເບິ່ງເນາະ ແລ້ວມັນຈະ container ໝາຍຄວາມວ່າ blueprint ນັ້ນກໍໂຄງທັງໝົດຂອງເຮົາ ໂປຣແກຣມທີ່ເຮົາມີນີ້ ມັນຈະອອກມາທັງໝົດຢູ່ໃນນີ້ເນາະ. ແລ້ວ image ແລ້ວມັນກໍຈະໄປເວົ້າເລື່ອງຂອງ deploy ມັນ ທີ່ເຮົາຈະເອົາໄປນຳໃຊ້ ຢ່າງເຊັ່ນວ່າ ໂຕນີ້ Company Knowledge Assistant App ນີ້ ໂຕນີ້ເຮົາມີຢູ່ທັງໝົດຢູ່ 11 ຈິກເນາະ, ແຕ່ຄວາມເປັນຈິງແລ້ວໂປຣແກຣມຂອງເຮົາມີແຕ່ ໄຟລ໌ເອກະສານຂອງເຮົາມີແຕ່ 2 ເມັກ. ນັ້ນໃນໝາຍຄວາມວ່າສິ່ງທີ່ເຫຼືອນັ້ນມັນມາແນວໃດ? ຫຼັງຈາກທີ່ເຮົາກົດຣັນແລ້ວ ເຮົາຕ້ອງໄດ້ລໍຖ້າເນາະ. ສິ່ງທີ່ເຮົາມານັ້ນ ນັ້ນກໍຄືມັນໄປດຶງເອົາຂໍ້ມູນຕ່າງໆຢູ່ໃນນີ້ ຢ່າງເຊັ່ນວ່າຄ່າ API ຄ່າ ingest file ຄ່າ lag ເນາະ ຂອງເຮົາ ຄ່າ data utility ນີ້. ໃນໂຕນີ້ເຮົາໃສ່ກ່ຽວກັບ Docker Compose ໃນການສ້າງໂຕນີ້ Docker ເຮົາສາມາດສ້າງຢູ່ໃນ VS Code ແລະກໍ Terminal ແລະກໍຣັນຜ່ານໂປຣແກຣມໂດຍຕົງເນາະ. ໃນທີ່ນີ້ເຮົາຊິສາມາດນຳໃຊ້ມັນໄດ້ເລີຍ. ຄວາມຈິງແລ້ວເຮົາຈະເຮັດໃຫ້ເບິ່ງໃນ 11 ຈິກໂຕນັ້ນ ໄຟລ໌ຂອງເຮົາ ເອກະສານໂຕນີ້ ໄຟລ໌ PDF ໂຕນີ້ ລວມກັນມີແຕ່ 2 ເມກາໄບ ແຕ່ວ່າມັນກິນ data ເຂົ້າໄປເມື່ອກີ້ 11 ຈິກເນາະ ທີ່ເຮົາເຫັນໄດ້ນຳກັນ. ແຕ່ວ່າພາກປະຕິບັດຕົວຈິງແລ້ວ ມັນໂຫຼດເອົາຂໍ້ມູນທັງໝົດເລີຍແຫຼະ, ໂຫຼດເອົາເຊັດ ເອົາ data ຂອງ Python version Eva Lagas ພວກນີ້ນີ້ເນາະ ໂຫຼດໄປໃສ່ໝົດ ແລ້ວເຮັດໃຫ້ເຮົາ ໂປຣແກຣມຂອງເຮົາສາມາດໄປຣັນໄດ້ທຸກໂຕນີ້ເນາະ. ຢ່າງເຊັ່ນວ່າ Docker file ເຮົາ copy ມາເປັນແອັບ ເຮົາສ້າງຂຶ້ນມາເປັນແອັບ Python ໂຕນີ້ ແລ້ວຣັນເຂົ້າມາ. ອັນນີ້ແມ່ນເບື້ອງຫຼັງສາເຫດທີ່ວ່າມັນເປັນ 11 ຈິກເນາະ. ຫຼັງຈາກເຮົາເຫັນແລ້ວເນາະ ເຮົາມາເບິ່ງເວັບໄຊເພິ່ນເນາະ. ໃນເວັບໄຊເພິ່ນນັ້ນກໍຄື docker.com ນີ້. ໃນ docker.com ນີ້ເນາະ ເພິ່ນຈະອະທິບາຍໃຫ້ເຮົາວ່າ ກ່ຽວກັບເຮົາຕ້ອງການ Sandbox ທີ່ເຮົາສ້າງໂປຣແກຣມທົດລອງ, ສ້າງ Docker AI Government, ສ້າງ Docker Harden ເນາະ. ໂຕນີ້ແມ່ນພື້ນຖານ ແລະກໍອົງປະກອບທີ່ເຮົາຈະໄດ້ຮຽນຮູ້ເພື່ອການສ້າງໂຕນີ້ ເພື່ອໃນການຂັບເຄື່ອນສ້າງໂປຣແກຣມ ໃຫ້ເຮົາສາມາດເອົາໄປນຳໃຊ້ໄດ້ເນາະ. ໂອ້ ມີຄົນໃຊ້ຈຳນວນມະຫາສານ Docker ມີຄົນໃຊ້ກວ່າ 20 ລ້ານຄົນໃນແຕ່ລະວັນ 20 ພັນລ້ານ 20 ພັນລ້ານພຸ້ນໃດນີ້. Docker Hub ນີ້ເນາະ ເຮົາສາມາດ ໜ້າຕາຂອງເມື່ອກີ້ເຮົາກໍໄປເຫັນແລ້ວເນາະ, ເຮົາສາມາດ Sandbox Docker Government ເຮົາສາມາດໄປດາວໂຫຼດໄດ້ເລີຍເນາະ. ຢ່າງເຊັ່ນວ່າ ນີ້ເຮົາສາມາດດາວໂຫຼດອັນນີ້ແອັບ. ຄວາມຈິງແລ້ວຜະລິດຕະພັນມີຫຼາຍ ຫຼາຍ ຫຼາຍອີ່ຫຼີ, ແຕ່ເຮົາຄິດວ່າເອົາໃຫ້ Docker Desktop ນີ້ໃຫ້ເຮົາເຂົ້າໃຈກ່ອນ ແລ້ວເຮົາຄ່ອຍເອົາໄປນຳໃຊ້ໄດ້ເນາະ. ໂຕນີ້ຈະເປັນໂຕເຊື່ອມຕໍ່ລະຫວ່າງໂປຣແກຣມ ແລະ Production ເນາະ. ຢ່າງເຊັ່ນວ່າຊີ້ເນາະ ເຮົາເສີດຄຳວ່າ How to apply to Hungary ເນາະ. ນີ້ເນາະ ເວລາ apply ນີ້ມັນກໍຂຶ້ນມານີ້ ຄຳອະທິບາຍ reference ມັນເຂົ້າໄປດຶງເອົາຂໍ້ມູນໂຕເມື່ອກີ້ຂອງເຮົາຫັ້ນ. ລາວກໍວ່າແນວໃດ? ເຮົາລອງປ່ຽນເປັນພາສາລາວເບິ່ງຊິເປັນແນວໃດ? ການສະໝັກທຶນເນາະ, ສະໝັກທຶນກໍກົດ Ask ນີ້ເລີຍ Ask ເຮົາກໍອະທິບາຍຕອບອອກກັບມາ. ເຮົາຢາກຕອບເປັນພາສາລາວກໍໄດ້ເນາະ, ແລ້ວເຮົາຈະເຮັດໃຫ້ເບິ່ງພາຍຫຼັງເນາະ. ອັນນີ້ກໍ reference ທີ່ເຮົາຕອບອອກມາ ແລ້ວກໍການສະໝັກທຶນ. Ingest data ນີ້ໝາຍຄວາມວ່າເຮົາສາມາດ add ຂໍ້ມູນເຂົ້າໄປໃສ່ໄດ້ເນາະ ໃນໂຕນີ້. ເຈົ້າ, ນີ້ກໍແມ່ນການອະທິບາຍກ່ຽວກັບການນຳໃຊ້ Docker ທີ່ສັ້ນກະທັດຮັດທີ່ສຸດເທົ່າທີ່ເຮົາຈະຊອກຫາໃຫ້ໄດ້ເນາະ. ແລ້ວຫາກວ່າບໍ່ເຂົ້າໃຈໂຕໃດ ຢາກໃຫ້ເຮົາອະທິບາຍແນວໃດ ຊ່ວຍຖາມມາໄດ້ເນາະ. ຂອບໃຈ, ລາກ່ອນ, ແລ້ວພົບກັນໃໝ່.